GSX. ໄຟລ້ຽວຂວາແຕ່ບໍ່ລ້ຽວຂວາ ແຊັກໄປແຊັກມາ ສຸດຍອດ. ໂອ້ ແມ່ນເພິ່ນແລ້ວບັດນີ້. ໂອ້ ເອົາອີກແລ້ວ. ໂອເຄ ບັດນີ້ເຮົາມາລອງໄມອີກຄັ້ງໜຶ່ງ. ເອົາລີ້ໄວ້ຂ້າງຫູ ແລ້ວກໍຍັງມີສຽງລົມຢູ່. ບັດນີ້ເຮົາລອງຫັນໄມກັບມາທາງຫຼັງຫູເບິ່ງດູ ບັດນີ້ມັນຊິໄດ້ຍິນສຽງລົມບໍ່? ຖ້າເບິ່ງຕອນມັນຮອດ 40. ເອີຍ ແສບອີກ. ຕອນນີ້ຮອດ 150 ແລ້ວ ສຽງລົມມີບໍ່ນໍ? ດຽວມາເທສ ໜຶ່ງ ສອງ ສາມ ສີ່ ສຽງລົມຍັງມີຢູ່ນີ້ ກໍຕ້ອງເບິ່ງສັນຍານ ກໍຕ້ອງຊື້ໂຕນັ້ນກັນລົມມາໃສ່ອີກແລ້ວ. ມັນຈະເປັນຈັ່ງໃດ? ບໍ່ໜ້າເຮັດເສຍເລີຍ ແລ້ວຈັກເປັນບ້າ ກໍຊິຖອດອອກ. ຂີ່ຊ້າໆນີ້ບໍ່ມີສຽງລົມນະ 40 50 ຂຶ້ນໄປນີ້ເອົາແລ້ວ. ອ້າວ ເມື່ອກີ້ຄືເປີດໄຟລ້ຽວ ໄຟບໍ່ລ້ຽວ. ໂອ້ຍ ເຈັບ. ແດງກວ່າໃຜ. ເອີຍ XADV ອີກແລ້ວ. ໂອ້ ເທ່ຫຼາຍ ເທ່ຫຼາຍອີ່ພໍ່ ລຸ້ນພໍ່ແລ້ວເດ້. ໂອ້ຍ ຊື້ຄັນນີ້ຂໍຂີ່ບໍ່? ແສງອຸດສາ ຫຼືວ່າເຈົ້າຄືເທນ? Okay, yeah. ເປັນອີ່ຫຍັງເນາະ? ຮອບທີສອງແລ້ວໄດ້ຍິນນະ. ລົດທາງໜ້າກໍບໍ່ຍອມຫຼີກທາງໃຫ້ເພິ່ນເດ້. ວ້າວ ເອົາ ໜຶ່ງ ສອງ ສາມ ແຊະ. ໂອ້ GSX. ຕາມອ້າຍເພິ່ນໄປ. ຈັກໜຶກຈັກແຮງກໍຂໍແດງໄວ້ກ່ອນ. ເປີດໄຟລ້ຽວຂວາ ແຕ່ບໍ່ລ້ຽວຂວາ ແຊັກໄປແຊັກມາ ສຸດຍອດ. ລືມປິດວ່າແນວໃດ. ໂອ້ ແມ່ນເພິ່ນແລ້ວບັດນີ້. ໂອ້ ເອົາອີກແລ້ວ ຕຳກັນອີກແລ້ວ. ບໍ່ຢຽບນີ້ໄປຢຽບໜ້າຫາທາງງາມພຸ້ນວ່າ.